ເວລາ 4 ໂມງເຊົ້າຂອງວັນທີ 21 ພະຈິກ 2019 ໄດ້ເກີດມີເຫດການແຜ່ນດິນໄຫວໃນຫຼາຍພື້ນທີ່ຂອງປະເທດລາວ, ເຊິ່ງຈຸດສູນກາງແມ່ນຢູ່ເມືອງຫົງສາ ແຂວງໄຊຍະບູລີ. ເຫດການດັ່ງກ່າວໄດ້ສ້າງຄວາມເສຍຫາຍໃຫ້ແກ່ທີ່ພັກອາໄສ, ເຮືອນຊານ, ອາຄານສະຖານທີ່ຫຼາຍແຫ່ງເປ່ເພແຕກຫັກ. ຕໍ່ກັບເຫດການດັ່ງກ່າວ, ທ່ານນາງ ບຸນພັກ ອິນທະປັນຍາ ຮອງເຈົ້າແຂວງແຂວງໄຊຍະບູລີ ໄດ້ໃຫ້ສຳພາດວ່າ ແຜ່ນດິນໄຫວດັ່ງກ່າວໄດ້ສ້າງຄວາມເສຍຫາຍ ແລະ ຮູ້ສຶກໄດ້ເຖິງຄວາມສັ່ນສະເທືອນຢູ່ທີ່ທຸກເມືອງຂອງແຂວງໄຊຍະບູລີ, ແຕ່ຈຸດທີ່ໜັກທີ່ສຸດກໍຄືເມືອງຫົງສາ, ເຊິ່ງໄດ້ຮັບຜົນກະທົບທີ່ໜັກໜ່ວງກວ່າເມືອງອື່ນໆ. ມີເຮືອນຫຼາຍຫຼັງເປ່ເພ, ແຕ່ກໍຍັງບໍ່ທັນມີລາຍງານກ່ຽວກັບຜູ້ບາດເຈັບ ຫຼື ເສຍຊີວິດ. ປັດຈຸບັນທາງຫ້ອງວ່າການແຂວງກຳລັງສົ່ງພະນັກງານລົງຕິດຕາມ ແລະ ເກັບກຳຂໍ້ມູນຕົວຈິງຢ່າງລະອຽດ. ພ້ອມດຽວກັນນັ້ນ, ທ່ານ ເດດມະນີ ເຫງົາສະຫວັດ ປະຊາຊົນບ້ານສີເມືອງ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ໃຫ້ສຳພາດວ່າ ເວລາທີ່ເກີດເຫດແມ່ນກຳລັງນອນຢູ່. ຄວາມແຮງສັ່ນສະເທືອນຂອງແຜ່ນດິນໄຫວໄດ້ປຸກເອົາຕົນເອງໄດ້ລຸກຂຶ້ນ ໃນເວລາ 4 ໂມງ 5 ນາທີ. ໂຊກດີເຮືອນຂອງຕົນເອງບໍ່ມີຄວາມເສຍຫາຍຫຍັງຫຼາຍ. ທາງດ້ານກົມອຸຕຸນິຍົມ ແລະ ອຸທົກກະສາດຂອງລາວໄດ້ລາຍງານວ່າ ມີສະພາບແຜ່ນດິນໄຫວໃນຂອບເຂດ ສປປ ລາວ ຈຳນວນ 18 ຄັ້ງ, ເຊິ່ງໃນນັ້ນຄັ້ງທີ 2 ມີຄວາມແຮງ 5.9 ຣິກເຕີ ໃນເວລາ 4 ໂມງ 3 ນາທີ, ຄັ້ງທີ 17 ມີຄວາມແຮງ 6.4 ຣິກເຕີ ເວລາ 6 ໂມງ 50 ນາທີ ຢູ່ທີ່ເມືອງຫົງສາ ແຂວງໄຊຍະບູລີ ແລະ ເກີດແຮງສັ່ນສະເທືອນໃນບັນດາແຂວງພາກເໜືອຈົນເຖິງນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງແຈ້ງເຕືອນມາຍັງປະຊາຊົນບັນດາເຜົ່າທີ່ອາໄສໃນຂອບເຂດດັ່ງກ່າວ, ຈົ່ງມີສະຕິລະມັດລະວັງຕົວຕໍ່ກັບສະພາບການທີ່ເກີດຂຶ້ນ, ໂດຍສະເພາະແມ່ນເຫດການແຜ່ນດິນໄຫວ ແລະ ໃຫ້ຕິດຕາມຂໍ້ມູນຂ່າວສານຈາກກົມອຸຕຸນິຍົມ ແລະ ອຸທົກກະສາດຕາມແຕ່ລະໄລຍະ. ຕໍ່ກັບເຫດການແຜ່ນດິນໄຫວໃນຄັ້ງນີ້, ກໍໄດ້ມີປະຊາຊົນໃນພື້ນທີ່ໄດ້ບັນທຶກວິດີໂອໃນໄລຍະທີ່ເກີດເຫດເອົາໄວ້. ເອົາເປັນວ່າຕອນນີ້ຈະນຳພາທຸກຄົນໄປຮັບຊົມວິດີໂອດັ່ງກ່າວກັນເລີຍ. ແມ່ງເອົາອີກແລ້ວກູ ເຮີ້ຍເອີຍ. ຕາຍແລ້ວ ເກີດຂຶ້ນອີກແລ້ວ ຮອບສອງແລ້ວເນີ້ຍ. ກໍຖືໄດ້ວ່າເປັນເຫດການທີ່ສ້າງຄວາມປະຫຼາດໃຈ ແລະ ສ້າງຄວາມເສຍຫາຍໃຫ້ແກ່ປະຊາຊົນໃນພື້ນທີ່ຂອບເຂດດັ່ງກ່າວໄດ້ຫຼາຍພໍສົມຄວນ. ບັນດາທ່ານ, ສຳລັບເຫດການແຜ່ນດິນໄຫວໃນ ສປປ ລາວ ກໍຖືວ່າເປັນເຫດການໄພພິບັດທີ່ເກີດຂຶ້ນໃໝ່ ແລະ ສ້າງຄວາມເສຍຫາຍຫຼາຍທີ່ສຸດເທົ່າທີ່ເຄີຍມີມາ. ສະນັ້ນແລ້ວ, ນີ້ອາດຈະເປັນສັນຍານເຕືອນສຳລັບໄພພິບັດທີ່ຈະເກີດຂຶ້ນໃນຄັ້ງຕໍ່ໄປ. ຢາກຈະແນະນຳໃຫ້ທຸກຄົນມີສະຕິລະມັດລະວັງຕົວເປັນພິເສດໃນໄລຍະຈາກນີ້ຕໍ່ໄປ, ເພາະວ່າໄພທຳມະຊາດອາດຂົ່ມຂູ່ເຮົາຫຼາຍກວ່ານີ້ກໍເປັນໄດ້. ຖ້າທ່ານຖືກໃຈຄລິບນີ້ ກໍຢ່າລືມກົດໄລ ແລະ ກົດ Subscribe ຕິດຕາມຊ່ອງຂອງພວກເຮົາ ເພື່ອເປັນກຳລັງໃຈໃຫ້ກັບທີມງານຂອງພວກເຮົາດ້ວຍ. ເອົາເປັນວ່າສຳລັບມື້ນີ້ ປິດທ້າຍດ້ວຍຄລິບນີ້ກັນກ່ອນ. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.